ງູສະມິງຄລານີ້ ປາກັງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະສຳລັບມື້ນີ້ແມ່ນບ່າວຍືງຊິລົງຫ້ວຍ ໄປກັບທີມງານຫຼາຍໆຄົນເນາະ, ກະຈະມີບ່າວເປືອກ ແລ້ວກະອ້າຍຫຍັບ ນ້ອງແຍກ ບ່າວຕ້ອມເນາະ. ສຳລັບເຮົາໄປນອນຫ້ວຍຄັ້ງນີ້ນີ້ແມ່ນເຮົາຈະມານອນ 2 ຄືນ 3 ວັນພີ່ນ້ອງເນາະ. ບາງທີບ່າວຍືງຊິລົງຄລິບສະຫຼັບເນາະ, ເພາະວ່າບ່າວຍືງກໍມີຄລິບຢູ່ໄຮ່ຫັ້ນເນາະ ສະຕັອກໄວ້, ບາງທີບ່າວຍືງກໍສະຫຼັບໄປເນາະ, ລົງຄລິບທີ່ເຮົາຫາກິນ ແລ້ວກໍລົງຄລິບຢູ່ໄຮ່ເລີຍເນາະ. ແລ້ວກະມື້ນີ້ແມ່ນເຮົາຊິມາເຮັດທີ່ພັກອີ່ຫຍັງຕ່າງໆເນາະ, ສຳລັບມື້ທຳອິດນີ້ເນາະ ເຮົາຊິເຮັດທີ່ພັກອີ່ຫຍັງລຽບຮ້ອຍ ແລ້ວກະຫາໃສ່ມອງອີ່ຫຍັງຕ່າງໆ ແຫຼະ ປະມານນັ້ນແຫຼະ. ມີແຕ່ຈັກໜ້ອຍບ່າວເປືອກຊິພາແນວໃດ, ເພາະວ່າບ່າວເປືອກກໍເປັນນາຍພານເນາະ ເຄີຍຫາກິນຫາຢາກ, ເຮົາກໍຕ້ອງໄປເບິ່ງນຳເພິ່ນວ່າເພິ່ນຊິເຮັດຫຍັງ ສັ່ງອີ່ຫຍັງ ເຮົາກໍເຮັດໄປຕາມເພິ່ນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ເອົາ ສະບາຍດີບ່າວເປືອກ. ສະບາຍດີພໍ່ແມ່ພີ່ນ້ອງເອີຍ. ມື້ນີ້ບ່າວເປືອກຊິພາເຮົາໄປໃສ? ໂອ້ ເຮົາໄປນອນເທິງພຸ້ນແຫຼະ. ກະວ່າຊິໝານບໍ່ ລົງຄັ້ງນີ້ນີ້? ບໍ່ຈັກແຫຼະພີ່ນ້ອງເອີຍ ເຮົາເວົ້າບໍ່ໄດ້. ເພາະວ່າບ່າວເປືອກນີ້ ພໍ່ແມ່ໄປລຸ້ນເບິ່ງນຳກັນ. ບ່າວເປືອກເປັນນາຍພານ ເຮົາກໍຕ້ອງຖາມ ເພາະວ່າເພິ່ນເຄີຍລົງໄປນອນຫ້ວຍນອນປ່ານີ້ ເຫັນເພິ່ນໄດ້ ເປັນພານກະປູ ປາໄດ້ຂຽດ. ເອົາ ແຕ່ເຮົາໄປລຸ້ນນຳກັນ ໄປ ໄປ. ຕອນນີ້ທີມງານເຮົາກໍເລີ່ມອອກຕໍ່ອີກເນາະ, ຍ່າງໄປຫາບ່ອນທີ່ພັກ. ທີມງານເຮົາກຳລັງເດີນທາງຕໍ່. ເຮົາຕ້ອງໄດ້ພົກເຄື່ອງຂອງຫຼາຍຢ່າງພີ່ນ້ອງເນາະ, ເຕັມກະເປົາ ເຕັມກະສອບເລີຍ. ຕອນນີ້ເຮົາກະມາຮອດສະຖານທີ່ເຮົາຊິພັກຊິຜ່ອນ ຊິນອນຊິຢູ່ພີ່ນ້ອງເນາະ. ທີ່ພັກທີ່ເຂົາເຈົ້າເຮັດໄວ້. ເຄື່ອງກໍໜັກເຕີບເລີຍນີ້ ພົກມາ. ຕອນນີ້ເຮົາກະຊິອອກແຮ່ອອກມອງມາພູງ ເພາະວ່າມັນຂາດ. ເຮົາລົງແຕ່ມື້ນັ້ນນີ້ບໍ່ໄດ້ພູງແຮ່ເນາະ, ເຮົາພູງກ່ອນ ຕົວໃດຕາແບບມັນຈີກກວ້າງໆ ເຮົາກໍຕ້ອງໄດ້ພູງກ່ອນເນາະ. ແຕ່ຕອນແລງເຮົາກະຊິສ້າງທີ່ພັກໃໝ່. ທີ່ພັກອັນນີ້ນີ້ໃຊ້ບໍ່ໄດ້ ມັນເປ່ເພເບິດແລ້ວ. ນັ່ງພູງແຮ່ກ່ອນ ແລ້ວຈຶ່ງ ຄ່ອຍລົງໄປຫາອາຫານພຽງ. ຖ້າເບິ່ງປາໂຕຫົວໃຫຍ່ສ່ຳນີ້ພີ່ນ້ອງ. ຢ້ານບໍ່ໄດ້ກິນສ່ຳຈຸສ່ຳແຈວຈັກໜ້ອຍນີ້. ຢ້ານແຕ່ປາຕິດຫີນກໍບໍ່ໄດ້. ໄດ້ປາຕິດຫີນກໍດີ. ບໍ່ໄດ້ເອົາໄປເຮັດແຈ່ວ. ເຮົາພຸງເອົາຕາໂຕມັນຈີກກວ້າງໆແບບນີ້ເນາະ. ຕອນນີ້ເຮົາກໍຊິເລີ່ມຫວ່ານແຫເນາະພີ່ນ້ອງ. ເປຂາຍກັນ. ມາເບິ່ງຜົນງານພີ່ນ້ອງ. ນີ້ ກໍໄດ້ສ່ຳອາຫານທ່ຽງພີ່ນ້ອງ. ເອົາໄປລ້າງໃໝ່ຈັກໜ້ອຍ. ນີ້ ປາແຊບໆ ພີ່ນ້ອງເນາະ. ຕອນນີ້ກະຫຼັງຈາກເຮົາໄປຫວ່ານແຫເມື່ອກີ້ລຽບຮ້ອຍ ເຮົາກະຊິເລີ່ມສ້າງທີ່ພັກພີ່ນ້ອງເນາະ ເຮັດບ່ອນນອນບ່ອນຢູ່ເນາະ. ຊິເລີ່ມຂຶ້ນໄປຕັດໄມ້ພຸງໄມ້ໄຜ່ນີ້ຢູ່ເທິງນີ້ ບໍ່ໄກດອກ ຢູ່ເທິງທີ່ພັກຂອງເຮົາ. ດຸເລີຍ ດຸນົກລະບໍ່. ດອກກະ ມາມອກມາບາດບໍ່. ຂຸດຂຸມຊິຝັງເສົາ. ໃຫຍ່ ປາໃຫຍ່ດອກ. ຮຽບຮ້ອຍ ປູຮາວມັນ. ນີ້ຫຼັງຈາກເຮົາສັບຮຽບຮ້ອຍ ເຮົາກໍປູເລີຍເນາະ. ໂອເຄ ຮຽບຮ້ອຍພີ່ນ້ອງ. ວ້າວ ບໍ່ເປືອກນອນເລີຍ. ເມື່ອຍແຮງແລ້ວ ສັບກະຟາກນີ້. ເຄິ່ງແລ້ວເນາະ ເຮົາສ້າງທີ່ພັກ ເຫຼືອແຕ່ຫຼັງຄາ. ສັກຫຼັກພີ່ນ້ອງ ຊິເຮັດຫຼັງຄາອີກ. ມັດໄວ້ແໜ້ນ ຢ້ານລົມພັດແຮງ. ມັດຫຼັງຄາມັນ. ຕອນນີ້ກະລຽບຮ້ອຍເນາະ ເຮົາໃສ່ຫຼັງຄາ ໃສ່ຫາງຫຼັງຄາເນາະ. ຕໍ່ໄປນີ້ແຕ່ເຮົາຊິເອົາຜ້າບັດມາປົກໄວ້ ມາມຸງໄວ້ເລີຍເນາະພີ່ນ້ອງ. ຄັນຝົນຕົກນີ້ບໍ່ຮົ່ວບໍ່? ອັນຜ້າບັດບໍ່ຮົ່ວກໍບໍ່ຮົ່ວແຫຼະ ໂຄງຮ່າງນີ້ດີແລ້ວສ່ຳນີ້. ຕຽມໃສ່ຜ້າບັດລະບາດນີ້. ລຽບຮ້ອຍ ພໍດີບັດ ຄັກດົງດົງ. ເອົາຫີນອີກມາເຕັງໄວ້ນີ້ ສົ້ນຜ້າບັດ ເວລາລົມພັດອີ່ຫຍັງມັນຈະບໍ່ອອກເນາະ. ລຽບຮ້ອຍພີ່ນ້ອງເນາະ. ອະນາໄມກ່ອນພີ່ນ້ອງເນາະ. ທີ່ພັກທີ່ນອນຂອງເຮົານີ້ແໜ້ນໜາດີພີ່ນ້ອງເນາະ. ມາທາງນີ້ນີ້ກະເຫັນນ້ຳອີກທາງນັ້ນເນາະ. ເອົາເຄື່ອງຫຍັງ ເອົາມາໄວ້ຢູ່ເທິງເລີຍນະ. ສຳເລັດພີ່ນ້ອງເນາະ ເຮົາເຮັດທີ່ພັກທີ່ນອນຂອງເຮົານີ້ແໜ້ນໜາດີເລີຍເນາະພີ່ນ້ອງເນາະ. ສ່ວນບ່ອນດັງຟືນດັງໄຟ ຮຸງກິນ ຮຸງຢາກນີ້ແມ່ນ ໜ້າຈະແມ່ນຢູ່ນີ້ແຫຼະ. ຖ້າວ່າຝົນຕົກ ເຮົາຈຶ່ງເອົາຟືນໄຟນີ້ເອົາເຂົ້າໃນ. ຖ້າວ່າເອົາເຂົ້າໃນຕອນນີ້ນີ້ ຢ້ານຄວັນມັນຊິບຸກໄປເລີຍເນາະ ຂ້າງໃນຫັ້ນ. ເປັນຕາໜາ. ບັນຍາກາດຍາມແລງພີ່ນ້ອງ ຕອນນີ້ເຮົາຫຸງເຂົ້າຫຸງນ້ຳກະໃກ້ຊິແລ້ວ. ຕໍ່ໄປເຮົາຊິກຽມຫາມອງມາໃສ່ພີ່ນ້ອງເນາະ ແລ້ວກະນ້ອງແຍກກັບບ່າວຕ້ອມນີ້ ພຸ້ນທາງນັ້ນເນາະ ໄປໃສ່ມອງແລ້ວເນາະ ຟາກເບື້ອງນັ້ນເນາະ. ຈັກໜ້ອຍເຮົາກະຊິໄປໃສ່ຕາມເທິງຫັ້ນເນາະ ໃສ່ມອງ ກັບໄປຫັ້ນແລ້ວກະຈຶ່ງຄ່ອຍຫາເຫຍື່ອຫາກິນຈັກໜ້ອຍເນາະ ກັບກາງຄືນມາ. ຕອນນີ້ກະເວລາ 5 ໂມງແລງແລ້ວ ກຽມໃສ່ມອງ. ກຽມເອົາມອງເອົາມານແລ້ວບາດນີ້ ອອກໄປໃສ່. ບັນຍາກາດກະເລີ່ມມືດລົງແລ້ວ 5 ໂມງແລ້ວ ພໍດີໄປໃສ່ມອງ. ບ່າວເປືອກກຳລັງຜະສົມແກບໃສ່ຂີ້ຕົມນີ້ພີ່ນ້ອງເນາະ. ເອົາຝັງແກບ. ຝັງແກບ ຝັງແລ້ວ ແລ້ວກະເອົາມອງນີ້ ມອງຂອງເຮົານີ້ ເອົາມາໃສ່ນີ້ ຝັງໄວ້ບ່ອນໃດບ່ອນໜຶ່ງ. ນີ້ແຫຼະ. ໃສ່ສູດຂອງບ່າວເຊກອງ ບ່າວເຊກອງ ຝັງແກບໄວ້. ເອົ້າ ຄືເຫັນແກບມັນຟູຂຶ້ນ ບໍ່ຖືກສູດລະຕິນີ້. ຜະສົມກ່ອນໃສ່ຂີ້ຕົມເມື່ອກີ້ກະຝັງລົງ ໜ້າຈະບໍ່ຟູຂຶ້ນ. ແມ່ນ. ຝັງແກບແລ້ວ ແລ້ວກະເອົາມອງນີ້ມາກາງໄວ້ເລີຍ. ໃສ່ບ່ອນເລິກໆຢູ່ເດ້. ເຮັດແບບນີ້ລະ ມາດອກລະ ມາດຶງໃໝ່ຊະ. ຕອນນີ້ກະພໍດີແລ້ວ ເຮົາໃສ່ມອງ ແຕ່ເຮົາພາກັນກັບ ຮອດຊິຄ່ຳໆຈັກໜ້ອຍຈຶ່ງອອກໄປເຍືອງກົບເຍືອງຂຽດອີກ. ຕອນນີ້ກະທີມງານເຮົາກະໃສ່ມອງຮຽບຮ້ອຍເນາະ ມາຮອດທີ່ພັກ ກຽມມາໃສ່ຊົງເສື້ອ ແລ້ວເຮົາຊິລໍຖ້າໃຫ້ມັນມືດຈັກໜ້ອຍ ຈຶ່ງອອກໄປຫາເຍືອງ ເພາະວ່າເຂົ້ານ້ຳເຮົາກະຫຸງໄວ້ຮຽບຮ້ອຍແລ້ວ. ນີ້ ບັນຍາກາດຍາມແລງພີ່ນ້ອງເນາະ ຈັກຈັ່ນ ຈັກຈັ່ນອັນນີ້ແຫຼະມັກຮ້ອງຍາມແລງ. ຕອນນີ້ກະບັນຍາກາດກະເລີ່ມມືດລົງແລ້ວພີ່ນ້ອງເນາະ. ນັ່ງອີກຈັກປະມານ 10 ນາທີເນາະພີ່ນ້ອງເນາະ ຈຶ່ງຄ່ອຍຫາເຍືອງຂຽດເຍືອງກົບພີ່ນ້ອງເນາະ. ກັບມາແຕ່ຫັ້ນຈັກໜ້ອຍຈຶ່ງມາເຮັດກິນເຮັດຢາກເນາະ ໄປຫາອາຫານກ່ອນພີ່ນ້ອງເນາະ. ຕອນນີ້ເຮົາກະເລີ່ມອອກການຂຽດການກົບພີ່ນ້ອງເນາະ ໄດ້ຫຼືບໍ່ໄດ້ກະໄປລຸ້ນນຳກັນ ໄປເບິ່ງນຳກັນເນາະພີ່ນ້ອງເນາະ. ເຮົາຊິແບ່ງກັນຄົນລະສອງຄົນສາມຄົນເນາະ ເຮົາຊິໄປພຸ້ນແຫຼະ ເຮົາຊິໄປທາງເທິງນີ້ພີ່ນ້ອງເນາະ ທາງພຸ້ນເນາະ. ສ່ວນເບົາເປືອກກັບອ້າຍຫຍັບນີ້ແມ່ນທາງລຸ່ມ ແລ້ວກະເຮົາສາມຄົນ ນ້ອງແຍກ ບ່າວຕ້ອມ ເຮົາຊິໄປຫ້ວຍນ້ອຍໆທາງເທິງຫັ້ນເນາະ ທາງພຸ້ນເນາະ ຫ້ວຍນ້ອຍເຮົາໄປເນາະ. ເຮົາອອກແລ້ວນີ້ ທາງນັ້ນນີ້ສອງຄົນ ເບົາເປືອກກັບອ້າຍຫຍັບ ແລ້ວກະເຮົາທາງນີ້ພຸ້ນພີ່ນ້ອງ ນ້ອງແຍກກັບບ່າວຕ້ອມ ເຮົາໄປສາມຄົນ. ນີ້ແຫຼະ ຫ້ວຍນ້ອຍນີ້ແຫຼະ ເຮົາຊິເຂົ້າໄປເຍືອງ. ເລື່ອງການກົບການຂຽດນີ້ ໄວ້ໃຈນ້ອງໆສອງຄົນຫັ້ນ ຍ່າງໄປກ່ອນ ເພາະວ່າເຂົາເຈົ້ານີ້ໄປຕະຫຼອດ ຫາເຍືອງກົບເຍືອງຂຽດພີ່ນ້ອງເນາະ. ເປັນນ້ຳຫ້ວຍໃສໆ ພີ່ນ້ອງນີ້ ພໍ່ຍືງກະຊິນຳກົ້ນເພິ່ນສອງຄົນ. ປ້າ ພີ່ນ້ອງ ງູນີ້ ງູລາຍ ງູສະມິງຄລານີ້ ໂອ້ ເຂົ້າຮູແລ້ວ. ງູນີ້ນີ້ລາຍເນາະ ເວລາຍ່າງໄປຍ່າງມານີ້ຕ້ອງລະມັດລະວັງພີ່ນ້ອງ ເພາະວ່າຕາມຫ້ວຍນີ້ ງູນີ້ນີ້ມານີ້ຍາມກາງຄືນ ຕ້ອງລະມັດລະວັງ ເວລາໄປເວລາມານະ ຕ້ອງເຍືອງໃຫ້ດີໆ. ບ່າວຕ້ອມນີ້ຫາງົມຈັບປາ ໄດ້ບໍ່? ນີ້ໄດ້ແລ້ວ ນີ້ປາກັງ ປາ ບ່າວຕ້ອມໄດ້ປາກັງ ເອົາຍັດເລີຍໃສ່ຖົງຫັ້ນ ໄດ້ປາກັງແລ້ວ. ປາພີ່ນ້ອງ ເອົາຂຶ້ນອີກ ມັນຖືກແລະຖືກໜີບ ໄປ ໄປຕໍ່ອີກ. ຍັງບໍ່ທັນໄດ້ເພາະຂຽດເນາະພີ່ນ້ອງ. ຕອນນີ້ເຮົາກະຍ່າງລົງການຂຽດບໍ່ໄດ້ນີ້ ໄດ້ແຕ່ສອງສາມໂຕ ຂຽດນ້ອຍໆ ບໍ່ມີເນາະ ຫ້ວຍອັນນີ້ພີ່ນ້ອງເນາະ. ເຮົາຊິກັບໄປເຍືອງຕາມແຄມນ້ຳເຊຫັ້ນອີກເນາະ ຕາມແຄມນ້ຳເຊທີ່ເຮົາໃສ່ມອງເມື່ອກີ້ແຫຼະ. ຟາກເບື້ອງພຸ້ນນີ້ມີພີ່ນ້ອງເນາະ ຂຽດເນາະ ຫັ້ນ ບ່ອນເຮົາເຍືອງຫັ້ນ ແຕ່ວ່າຟາກເຮົາໄປນີ້ບໍ່ເຫັນອີກ. ນີ້ ເຮົາຊິຍ່າງເຍືອງຕາມແຄມນ້ຳເຊອີກ ອັນນີ້ນ້ຳທີ່ຂຸ່ນ. ໃຫ້ນ້ອງໆນີ້ໄປກ່ອນເນາະ ເລື່ອງການເຍືອງການການນີ້ແບບນີ້ນີ້ ນ້ອງໆນີ້ເຂົາແຮ່ງສະຫຼາດກວ່າເຮົາ ເກັ່ງກວ່າເຮົາອີກ. ຕອນນີ້ກະເຮົາເຍືອງຂຽດກະໄດ້ແຕ່ສອງສາມໂຕພີ່ນ້ອງນີ້ ນ້ອງແຍກຈະປາດໃສ່ມັນອອກກ່ອນຢູ່ນີ້ເນາະ ເພາະຢູ່ນີ້ນ້ຳຫ້ວຍໃສໆ. ຈັກໜ້ອຍເຮົາກັບຢູ່ທີ່ພັກຂອງເຮົາຢູ່ພຸ້ນນີ້ແມ່ນຈະບໍ່ມີນ້ຳແບບນີ້ອີກ ເຮົາລ້າງໄປກ່ອນຢູ່ນີ້ເນາະ. ດາວກໍ ໄດ້ແຕ່ສາມສີ່ໂຕຂຽດ ໃຫ້ນ້ອງໆຈັດການເລີຍ. ຕອນນີ້ກະບ່າວເປືອກກັບອ້າຍຫຍັບກະມາແລ້ວ ເຮົາຈະມາເບິ່ງຜົນງານ. ໄດ້ຫຼາຍບໍ່? ບໍ່ໄດ້. ໄດ້ສ່ຳເຮັດປົ່ນເຮັດແຈ່ວນີ້ແຫຼະ. ຂອງເຮົາກະໄດ້ສອງສາມໂຕແຫຼະ ຂຽດນ້ອຍໆນີ້. ເອົາແລ້ວສ່ຳນີ້ ບໍ່ໄດ້ຫຍັງ ພໍໄດ້ປົ່ນຢູ່. ແລງມື້ນີ້ນີ້ແມ່ນນ້ອງແຍກເຮັດອາຫານ ລອງກິນສີມືນ້ອງແຍກ. ເຢຍບັດເຈຍໃຫ້. ເຮົາຊິຕົ້ມກິນເບິດເລີຍເນາະ ປາກັບຂຽດ. ມື້ອື່ນໄດ້ຫຼືບໍ່ໄດ້ກໍແມ່ນແຕ່ມາລຸ້ນເບິ່ງມອງ. ກະໂກດກະໃຫ້ປາຍ. ປານປານ. ນ້ອງແຍກ ບ່າວຕ້ອມນີ້ເຮັດອາຫານແລງມື້ນີ້ເນາະ ລອງກິນສີມືນ້ອງໆສອງຄົນ ສີມືໄວລຸ້ນນີ້. ເນາະ ປານີ້ແມ່ນເຮົາເຮັດກິນເບິດເລີຍເນາະ ປາຂຽດ ປາທີ່ເຮົາຫວ່ານຊ່ວງເຮົາມາຫວ່າງກີ້ແຫຼະ. ໂຕນີ້ມີສາຍລາຍນີ້ ຮ້ອນຫຼາຍ. ຄົນ ຄົນເລີຍນ້ອງແຍກ. ເອົາ ມັນຍາວເລີຍ ຕ້ອງປາຍ. ສີມື. ນີ້ກະໃກ້ຊິສຸກແລ້ວ ອາຫານຂອງເຮົາ. ປີ້ງປາຂອງເຮົາກະສຸກລຽບຮ້ອຍແລ້ວ. ລຽບຮ້ອຍ ຈັດອາຫານຂອງເຮົາ ຫຼືວ່າເຂົ້າແລງຂອງເຮົາ ປີ້ງປາ ຫຸງເຂົ້າຈ້າວນີ້ ແລ້ວກະຕົ້ມແກງປາຂອງເຮົາປົນກັບຂຽດນະ. ອາຫານແລງຂອງເຮົາກະປະມານນີ້ແຫຼະ. ຕອນນີ້ພວກເຮົາທຸກຄົນກະໄດ້ມານັ່ງຢູ່ເທິງທີ່ພັກ. ເອົ້າ ມີແຕ່ເຮົາຊິລົງມືກິນເຂົ້າແລງ. ມາ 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 ທຸກຄົນ FC ໝົດທຸກຄົນ ມາກິນເຂົ້າແລງ ນຳກັນ ມາກິນເຂົ້າແລງນຳກັນ. ມາ ມາ ພໍ່ແມ່ເອີຍ ໃຫ້ຕິ ບ່າວຍືງ ເຈົ້າທີ່ເຈົ້າທານບໍ່ໃຫ້ເລີຍ. ບໍ່ ບ່າວຍືງບໍ່ເຄີຍໃຫ້ ບໍ່ເປືອກໃຫ້ເລີຍ. ເບິ່ງ ເອົາໃຫ້ກໍໄດ້. ປົກກະຕິບ່າວຍືງກະບໍ່ເຄີຍໃຫ້ ແລ້ວກະບໍ່ເຄີຍເຂົ້າປ່າປານໃດນະ ເລື່ອງນີ້. ເນາະ ເຈົ້າທີ່ເຈົ້າທານ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າເດີ ທຳມາຫາກິນ ຂໍໃຫ້ໂຊກໃຫ້ໝານ ໃຫ້ມັນໝານ ມື້ອື່ນໄປຢາມມອງ. ແມ່ນໆ ມາ ມາ ພໍ່ແມ່ເອີຍ ລຸຍ ມາ ລຸຍ ລຸຍ ກິນເຂົ້າຊ່ວງ 9 ໂມງ ຢາກແຮງແລ້ວເດ້. ນ້ອງແຍກນີ້ກິນເຂົ້າໜຽວ ເຂົ້າໜຽວຕອນທ່ຽງມັນເຫຼືອ. ນ້ອງແຍກນີ້ມັກກິນເຂົ້າໜຽວ. ດອກໄຂ່ ຜັກອະໂຣຍ ທີ່ໜຶ່ງເຕັມຜັກອະໂຣຍ. ຕອນນີ້ເຮົາກະກິນເຂົ້າກິນນ້ຳລຽບຮ້ອຍພີ່ນ້ອງເນາະ ປັດບ່ອນນອນບ່ອນຢູ່ແລ້ວ ບາດນີ້ຕຽມບ່ອນນອນ. ເມື່ອຍແຮງເລີຍເຮັດກະຕ໊ອບຂອງເຮົານີ້ ຢາກນອນລະ. ເຮົາຈະເອົາຜ້າຢາງ ຜ້າປູອີກເນາະ ມາປູ. ຖ້າວ່າບໍ່ປູມັນເຢັນອີກ ກະຟາກເຮົາສັບແບບນີ້ເນາະ ເຮົາຕ້ອງປູໃສ່ອີກ. ຕອນນີ້ພວກເຮົາທຸກຄົນກະພາກັນເຂົ້ານອນແລ້ວ ຮູ້ສຶກວ່າເມື່ອຍໆ ເຮັດວຽກ ນອນໄວ ກະບໍ່ໄວດອກ ຢູ່ບ້ານແຮ່ງໄວກວ່ານີ້. ຕອນນີ້ກະຈັກໂມງແລ້ວ? 9 ໂມງປາຍ 9 ໂມງປາຍ 9 ໂມງໃກ້ຊິຮອດ 10 ເມື່ອຍແຮງ. ນອນກ່ອນທຸກຄົນ ພໍ້ກັນມື້ອື່ນຕອນເຊົ້າ ຫຼືວ່າໃນຄລິບຕໍ່ໄປ.